一分钟秒懂中文。大家好，我是米达。ມື້ນີ້ມີດາຊິພາມາຮຽນຄຳວ່າ 没必要 ຊິມີຫຍັງແດ່ ມາເບິ່ງກັນເລີຍ. 你没必要哭，你没必要哭 ເຈົ້າບໍ່ຈຳເປັນຕ້ອງໄຫ້. 你没必要藏零食，你没必要藏零食 ເຈົ້າບໍ່ຈຳເປັນຕ້ອງເຊື່ອງຂະໜົມ. 你没必要喊，你没必要喊 ເຈົ້າບໍ່ຈຳເປັນຕ້ອງຮ້ອງ. 你没必要抢，你没必要抢 ເຈົ້າບໍ່ຈຳເປັນຕ້ອງຍາດ. 你没必要躲，你没必要躲 ເຈົ້າບໍ່ຈຳເປັນຕ້ອງລີ້. 你没必要小声说，你没必要小声说 ເຈົ້າບໍ່ຈຳເປັນຕ້ອງເວົ້າຄ່ອຍ. ອັນສຸດທ້າຍ 你没必要一直问，你没必要一直问 ເຈົ້າບໍ່ຕ້ອງຖາມຕະຫຼອດກໍໄດ້. 怎么样，学会了吗？记得关注我哟，拜拜，再见。